ສະບາຍດີ ສະບາຍດີ ພາພີ່ນ້ອງມາຮັບມາຊົມໜໍ່ໄມ້ເນາະ ອອກຫຼາຍພີ່ນ້ອງເອີຍ. ຖືວ່າໄດ້ກິນທຸກລະດູໜໍ່ໄມ້ນີ້ນະ ຍາມແລ້ງກໍອອກ ຍາມຝົນກໍອອກ ຍາມແລ້ງເຮົາກໍຫົດນ້ຳເອົາພີ່ນ້ອງ ອອກຫຼາຍເຕັມກໍ. ຍາມນີ້ກໍບໍ່ອຶດ ຍາມຝົນແຮ່ງອອກຫຼາຍ. ເຂົາເອີ້ນວ່າໜໍ່ໄມ້ລ້ຽງນ້ອງ ໜໍ່ໄມ້ລ້ຽງນ້ອງ ນີ້ໜໍ່ໄມ້ລ້ຽງຄົນ ກິນໄດ້ທຸກຍາມພີ່ນ້ອງເອີຍ. ອອກຫຼາຍເຕັມກໍ ຂອງເຮົາລະຂີ້ຄ້ານແດ່ ໄປຫາຢູ່ຫາກິນ ມີແຕ່ປູກກິນ ເປັດໄກ່ກໍລ້ຽງເອົາ ໜໍ່ໄມ້ກໍປູກເອົາ ມັນເປັນແບບນັ້ນເດ້ພີ່ນ້ອງເອີຍ. ເອີ້ນວ່າຕ້ອງໄດ້ດຸໝັ່ນແດ່ໜ້ອຍໜຶ່ງ ຄັນບໍ່ດຸໝັ່ນກໍບໍ່ໄດ້ຄືເກົ່າ. ເຂົາເອີ້ນວ່າໜໍ່ໄມ້ລືມແລ້ງ ອອກຕະຫຼອດແລ້ງ ອອກຕະຫຼອດຝົນ. ໄລຍະຜ່ານມາກໍກິນຕະຫຼອດ. ນີ້ຊິໄດ້ຕັດໄປຂາຍກ່ອນມື້ອື່ນນີ້. ກິນກະບໍ່ຮູ້ແນວກິນ ກິນຄູ່ມື້ກໍບໍ່ຢາກປານໃດພີ່ນ້ອງເອີຍ. ອັນນີ້ລະຜົນການຂອງເຮົາ ຜົນການທີ່ວ່າເຮົາດຸໝັ່ນ. ທຳອິດເຮົາກໍຕັດ ຕັດ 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 ຕັດແລ້ວເຮົາກໍເອົາຝຸ່ນໃສ່ພີ່ນ້ອງ ຝຸ່ນໃສ່ແລ້ວກໍຫົດນ້ຳ ຫົດນ້ຳປະມານເດືອນໜຶ່ງນີ້ເຕັມກໍນີ້ ຄືແນວນີ້ແຫຼະ. ນີ້ກິນມາ ໂອ້ ເປັນເດືອນສອງເດືອນແລ້ວນີ້. ນີ້ລະຖ່າຍໃຫ້ພີ່ນ້ອງເບິ່ງ ອອກຫຼາຍອີ່ຫຼີເດ້. ຊ່ວງນີ້ກໍຝົນຕົກເດ້ ບາງທິດຝົນກໍຕົກ ບາງທິດກໍບໍ່ຕົກ. ຖ້າເຮົາຫົດນ້ຳຕື່ມ ແຮ່ງອອກຫຼາຍພີ່ນ້ອງ. ໄປຫາຢູ່ປ່າຢູ່ດົງມັນຍຸງກັດພີ່ນ້ອງ. ຫາເອົານຳໃກ້ຂ້າງເຮືອນນີ້ແຫຼະ ຫາຢູ່ຫາກິນແບບງ່າຍໆນະ. ເຮົາເຮັດແລ້ວມັນຕ້ອງໄດ້ພີ່ນ້ອງ ຕ້ອງໄດ້ກິນ ມັນຕ້ອງອອກໃຫ້ເຮົາໜໍ່ໄມ້ນີ້ນະ. ແມ່ນເວົ້າຕົວະເດ້ ນີ້ຂອງແທ້ເດ້ພີ່ນ້ອງ ແມ່ນເວົ້າຕົວະເວົ້າຫຼິ້ນເດ້. ຊິເອົາຂຶ້ນໄປໄວ້ເຮັດໜໍ່ສົມນີ້. ເຮົາຕ້ອງເຮັດເປັນຂອບອັນນີ້ພີ່ນ້ອງ ເອົາຝຸ່ນໃສ່ຫົດນ້ຳ ຫົດນ້ຳ ນ້ຳມັນກໍອອກແຫຼະ. ຫົດນ້ຳບໍ່ຢາກ ຫົດນ້ຳບໍ່ເຊົາ ແຖມໃສ່ຝຸ່ນອີກຢູ່ ມັນໄປໃສ? ເວົ້າງ່າຍໆວ່າມັນມັກຝຸ່ນ ມັນມັກງາມ ມັນສົມບູນ ມັນກໍອອກນ້ອງອອກລູກໃຫ້ເຮົາແຫຼະ ອອກລູກອອກນ້ອງໃຫ້ເຮົາແຫຼະ. ຄັນນ້ຳກໍບໍ່ຫົດ ຝຸ່ນກໍບໍ່ໃສ່ໂຢ ມັນກໍບໍ່ອອກໃຫ້ເຮົາເດ້ພີ່ນ້ອງເອີຍ. ນີ້ຖືວ່າໂອເຄແລ້ວເດ້ນີ້ ເຮົາຫົດຕະຫຼອດ ມັນກໍອອກຕະຫຼອດ. ເວົ້າງ່າຍໆ ມັນມັກຄວາມຊຸ່ມ ມັນກໍມັກມີຝຸ່ນແດ່ ມັນມັກມີຝຸ່ນ. ເຮົາໃສ່ຝຸ່ນ ໃສ່ຂີ້ໄກ່ ໃສ່ຂີ້ໄກ່ໃຫ້ງາມເອີຍ. ຂີ້ໄກ່ນີ້ມັນເຄັມເດ້ ໃສ່ຫຼາຍກໍຕາຍ. ໜໍ່ໄມ້ນີ້ບໍ່ຕາຍ ເພາະວ່າພໍດີ ມີລົດເຄັມຂອງມັນຢູ່. ໂຕນີ້ສາມໜໍ່ ສີ່ໜໍ່ອອກຊ້ອນກັນເລີຍ. ຖືກກວ່າໄປຊື້ໝູ່ໃດ ຊື້ໝູ່ນີ້ກໍສາມໜໍ່ໜຶ່ງບໍ 10,000 ກີບ. ຢູ່ໃສມັນກໍແພງ ຊື້ແພງ. ເຮົາປູກກິນເອງ ຄົນໃຫ້ເຮົາເຮັດເປັນເນາະ. ຂອບໃຈ ຂອບໃຈນຳທີ່ຟັງ ແລະ ຮັບຊົມ.